ມື້ນີ້ວັນທີ 17 ເດືອນ 5 ຂຶ້ນ 1 ຄ່ຳ ເດືອນ 7 ລາວ. ຄົນບຸນມີ ຄົນໂຊກດີ ຄົນມັກສ້າງນ້ຳທຳທານ ສ້າງກຸສົນ ໄດ້ເຫັນຄລິບນີ້ ພາບນີ້ ຍໍມືເອົາບຸນນຳຂ້ອຍເດີ ສາທຸເດີ. ບຸນໃດຜາໃດ ຜູ້ຂ້າສ້າງ ຜູ້ຂ້າທຳໃນມື້ນີ້ ຜູ້ຂ້າຂໍອະທິຖານຈິດ ຂໍແບ່ງປັນບຸນກຸສົນທີ່ຜູ້ຂ້າສ້າງ ຜູ້ຂ້າທຳ ຮ່ວມທຸກຄົນທີ່ເຫັນຄລິບນີ້ ພາບນີ້ ຂໍໃຫ້ແຜ່ອອກໄປທຸກທິດທຸກແຫ່ງທຸກຫົນ ທຸກພົບທຸກພູມ ທຸກສະຫວັນຊັ້ນຟ້າເດີ ສາທຸເດີ. ຂໍໃຫ້ຄຸນພະພຸດ ພະທຳ ພະສົງ ເທບພະເຈົ້າທຸກຫ້າທຸກອົງ ເຈົ້າຖິ່ນເຈົ້າຖານ ເຈົ້າດິນເຈົ້າດອນ ເຈົ້າເຮືອນເຈົ້າຊານ ຜູ້ຂ້າມອມຈົວທຸກຫ້າທຸກອົງ ຈົ່ງເປັນສັກຂີພະຍານໃຫ້ຜູ້ຂ້າເດີ. ຜູ້ຂ້າສ້າງນ້ຳທຳບຸນຮ່ວມພໍ່ແມ່ພີ່ນ້ອງທຸກຄົນ ໃນມື້ນີ້ ໃນວັນນີ້ ຂໍຜົນບຸນນີ້ຈົ່ງແຜ່ອອກໄປທຸກທິດທຸກແຫ່ງທຸກຄົນ ໃຫ້ຮອດໃຫ້ເຖິງພໍ່ແມ່ພີ່ນ້ອງທຸກຄົນ ທີ່ຍໍມືສ້າງນ້ຳທຳບຸນນຳຜູ້ຂ້າໃນມື້ນີ້ວັນນີ້ເດີ. ຂໍໃຫ້ເປັນຜົນບຸນຜົນທານ ທານມື້ເຊົ້າຂໍໃຫ້ໄຫຼເຂົ້າມື້ແລງ ໃຫ້ມີກິນມີໃຊ້ ໃຫ້ມີເງິນມີຄຳ ໃຫ້ເຫຼືອກິນເຫຼືອໃຊ້ ໃຫ້ໄດ້ສ້າງນ້ຳທຳບຸນສ້າງກຸສົນ. ຂໍໃຫ້ບຸນພະລາທີ່ສ້າງຮ່ວມທຸກຄົນມື້ນີ້ ຂໍໃຫ້ຄອບຄົວ ພໍ່ແມ່ພີ່ນ້ອງທຸກຄົນ ແລະ ຄອບຄົວຂອງຂ້າພະເຈົ້າ ລູກເຕົ້າຜູ້ຂ້າ ຄົນທີ່ຜູ້ຂ້າຮັກ ຢູ່ເຢັນເປັນສຸກ ມີແຕ່ຄວາມສຸກເດີ ສາທຸເດີ. ພອນອັນປະເສີດຂອງຄູບາອາຈານ ຂອງໝ່ອມຈົວ ກໍຂໍໃຫ້ເປັນພອນອັນປະເສີດ ໃຫ້ໄດ້ທຸກໆຄົນເດີ ສາທຸເດີ. ຜູ້ຂ້າຢາດນ້ຳ ຂໍໃຫ້ດັງລົງດິນ ຂໍໃຫ້ອົມພົມອິນແມ່ທໍລະນີ ເປັນເຈົ້າທ້າວເວດສຸວັນໂນ ເຈົ້າຖິ່ນເຈົ້າຖານ ພູມລຳເນົາເຮືອນຊານຜູ້ຂ້າເດີ. 16 ຊັ້ນຟ້າ 15 ຊັ້ນດິນ ພົບພູມທຸກພົບພູມ ຈົ່ງເປັນສັກຂີພະຍານໃຫ້ຜູ້ຂ້າ ຜູ້ຂ້າສ້າງນ້ຳທຳບຸນຮ່ວມທຸກຄົນມື້ນີ້ວັນນີ້ ຂໍສ່ວນບຸນນີ້ຂໍໃຫ້ຮອດໃຫ້ເຖິງ ອີ່ພໍ່ອີ່ແມ່ ປູ່ຍ່າຕາຍາຍ ບຸດຕີບຸດຕາ ສາມີພັນລະຍາ ເພື່ອນມິດສະຫາຍ ຜູ້ມີພະຄຸນຂອງຜູ້ຂ້າ ຄຸນຄູບາອາຈານ ເທບພະເຈົ້າທຸກອາທຸກອົງ ເຈົ້າກຳນາຍເວນ ສັດນ້ອຍສັດໃຫຍ່ ສັບພະສັດທັງຫຼາຍ ຈົ່ງຮອງຮັບເອົາສ່ວນບຸນສ່ວນກຸສົນທີ່ຜູ້ຂ້າສ້າງ ຜູ້ຂ້າທຳ ຮ່ວມທຸກໆຄົນ ທີ່ໄດ້ຍໍມືສ້າງນ້ຳທຳບຸນນຳຜູ້ຂ້າໃນມື້ນີ້ວັນນີ້ ແຕ່ນີ້ຕໍ່ໄປ ຂໍໃຫ້ຈົ່ງອະໂຫສິກຳໃຫ້ແກ່ກັນ ຢ່າໄດ້ມີກຳມີເວນເຊິ່ງກັນແລະກັນເດີ. ຂໍໃຫ້ຕົວຜູ້ຂ້າ ແລະ ຄອບຄົວຜູ້ຂ້າ ລູກຜູ້ຂ້າ ພໍ່ແມ່ພີ່ນ້ອງທຸກຄົນ ມີແຕ່ຄວາມສຸກກາຍສະບາຍໃຈເດີ ສາທຸ.